ພົບກັບໂຕນີ້ເນາະ ແມ່ນວິທີການ Customize Web Page. Customize Web Page ໂຕທີ່ມາກັບ ເຕມທີ່ມາກັບມັນເນາະ ກໍໄປທີ່ Appearance Customize ກໍມາໂຕ Customize ມັນກໍຈະມີການຈັດການໂດຍລວມຫັ້ນແຫຼະເນາະ ເຊັ່ນວ່າ Identity ໂຕນີ້ເປັນໂລໂກ້ເນາະ ດຽວເຮົາມາປ່ຽນເປັນໂລໂກ້ຂອງເວັບໄຊ. ໂຕໂລໂກ້ເຮົາກໍເອົາຮູບພາບເຂົ້າມາ ແລ້ວກໍຄຣອບຮູບພາບໄປຕາມຂະໜາດທີ່ຕ້ອງການ. ແຕ່ໂດຍປົກກະຕິຖ້າວ່າເຮົາບໍ່ຄຣອບ ມັນກໍຈະເປັນພາບໃຫຍ່ ແຕ່ວ່າເຮດເດີມັນຈະກວ້າງ. ໂຕນີ້ກໍຄຣອບໃຫ້ມັນໜ້ອຍ ໃຫ້ມັນພໍດີກັບໂຕເຮດເດີຂອງເວັບເຮົາເນາະ ແລ້ວກໍກົດ Crop Image ໄປ. ໂອເຄ ມັນຈະຂຶ້ນເປັນໂລໂກ້ຢູ່ໃນເຮດເດີນະ. ສ່ວນຕົວຊ່ອງທີສອງເນາະ ຕົວທີ່ເປັນ Site Title ກໍໃສ່ຊື່ເວັບ ແລ້ວກໍຕົວລຸ່ມ ຕົວນີ້ກໍຈະເປັນສະໂລແກນ ຫຼືເປັນຫຍັງກ່ຽວກັບເວັບຂອງເຮົາ ເຮົາສາມາດໃສ່ເອງໄດ້. ຕົວນີ້ກໍພິມໃສ່ ຍົກຕົວຢ່າງຢູ່ໃນນີ້ເນາະ ຕົວຂອງຂ້າພະເຈົ້າຂຽນກໍຈະເປັນ WordPress ອອນລາຍ ທຸກທ່ານສາມາດຮຽນອອນລາຍໄດ້ ອອນລາຍໄດ້ຕະຫຼອດເວລານະ ອອນລາຍ ຫຼັງຈາກເຮົາຂຽນອີ່ຫຍັງໃສ່ລຽບຮ້ອຍແລ້ວ ຫຼືວ່າແກ້ຄ່າຕາມຕົວທີ່ເຮົາໄດ້ແລ້ວ ສ່ວນຕົວລຸ່ມລົງມາ ຕົວນີ້ເປັນໄອຄອນ ໄອຄອນຕົວນີ້ມັນຈະໄປໂຊຢູ່ໃນໄທເທິນຂອງເວັບບຣາວເຊີນະ. ຍົກຕົວຢ່າງຢູ່ໃນນີ້ເອົາເປັນຮູບຂອງ WordPress ນີ້ແຫຼະມາໃສ່ ແຕ່ມັນບໍ່ໃຫ້ຄຣອບ ໝາຍຄວາມວ່າມີແຕ່ເຮົາເລື່ອນເອົາວ່າເຮົາຈະເອົາໃນສ່ວນໃດຂອງຮູບ. ແຕ່ແນະນຳກໍຄືຖ້າເຮົາເອົາຮູບພໍດີເລີຍມາໃສ່ ກໍຄືຈະເອົາພໍດີກັບເປັນໄອຄອນ ຂະໜາດໄອຄອນເລີຍ. ຈະມາຢູ່ໄທເທິນຫັ້ນ ດຽວລອງໄປວິວເບິ່ງເນາະ. ຫຼັງຈາກແລ້ວກໍກົດ Publish ໄປ ກໍເທົ່າກັບເຊບ. ລອງໄປເປີດບຣາວເຊີອີກຕົວໜຶ່ງຂຶ້ນມາເນາະ localhost ຕາມດ້ວຍຊື່ເວັບໂຟນເດີເນາະ ລາວໄອທີ ເຫັນໂລໂກ້ ແລ້ວກໍຈະມີຕົວນີ້ເປັນໄອຄອນ ແມ່ນບໍ່ ໄອຄອນໄທເທິນ ຕົວທີ່ເອົາຮູບ WordPress ມາໃສ່ເມື່ອກີ້ນີ້. ຕົວນີ້ແມ່ນຕົວກຳນົດ Identity ສຳລັບຕົວນີ້ແມ່ນການກຳນົດຄ່າສີໃຫ້ກັບແບັກກຣາວ ຫຼືວ່າຄອນເທັນຂອງເວັບ ແບັກກຣາວຂອງເນື້ອຫາ. ເຮົາສາມາດປ່ຽນສີໄດ້ຕາມໃຈ ປ່ຽນສີພື້ນ ແຕ່ຖ້າເຮົາກົດ Default ຈະກັບໄປຄ່າຕົວເກົ່າ. ຕົວລຸ່ມຈະ ຕົວເທິງເປັນແບັກກຣາວຂອງຄອນເທັນ ເຫັນບໍ່? ສັງເກດໂຕເຮດເດີກັບຟຸດເຕີຍັງເປັນສີຂາວຢູ່ ແມ່ນຕົວນີ້. ສົມມຸດປ່ຽນເບິ່ງ ສີດຳ ສີປອນ ສີຂີ້ເຖົາ ຫຼືວ່າສີເຫຼືອງ. ຕົວນີ້ຈະເປັນສ່ວນຂອງເຮດເດີກັບຟຸດເຕີ ຖ້າເຮົາປ່ຽນມັນກໍຈະເປັນສີເຮດເດີກັບຟຸດເຕີເປັນຕົວດຽວກັນ. ແຕ່ຢູ່ໃນນີ້ຂ້າພະເຈົ້າຈະໃສ່ເປັນ ຖ້າເປັນຄ່າ Default ນະ ກໍກົດ Default ກໍຈະຄ່າມາກັບມັນຫັ້ນແຫຼະ ກໍເລືອກເອົາໄປເນາະ. ໂອເຄ ຕົວນີ້ແລ້ວກໍກົດ Publish ໄປ. ແລະ ຕົວຖັດໄປເນາະ ມັນຈະມີເປັນເອີ້ນວ່າ Theme Option ດຽວເບິ່ງວ່າມີຫຍັງແດ່. Theme Option ນີ້ມັນມີໂຕເບິ່ງວ່າ Search ນະ ຕົວນີ້ມີປຸ່ມ Search ຢູ່ໃນໜ້າຫຼັກ ໃນເມນູ Header ເມນູ ມັນວ່າ Search. ຕົວນີ້ຖ້າຜູ້ໃດບໍ່ຢາກໃສ່ກໍປິດອອກໄປ ຖ້າຢາກໃສ່ກໍເປີດ. ຕົວນີ້ Option ມັນບໍ່ຫຼາຍນະ ເພາະວ່າທີມຕົວນີ້ເປັນທີມທີ່ມາກັບມັນແບບທີມເປົ່າໆ. ແຕ່ຖ້າວ່າທີມຕົວອື່ນມັນກໍຈະມີ Option ຫຼາຍຂຶ້ນ ຄືໃນການ Customize ມັນຈະແຕກຕ່າງກັນໄປ. ມີແຕ່ເຮົາມາໄລ່ເບິ່ງວ່າຕົວໃດແມ່ນຄ່າຫຍັງ ແລ້ວເບິ່ງໄປນຳເລີຍ. ມາເບິ່ງຕົວຕໍ່ມາ Cover Template ຕົວນີ້ມັນເປັນ ຈະມີຈັດການສີຂອງພາບແບັກກຣາວ ແລະ ໂອເວີເລນະ. ຈິງຢູ່ໃນນີ້ເຮົາຍັງບໍ່ມີຂໍ້ມູນຫຼາຍ ຫຼືວ່າບໍ່ມີການສະແດງຜົນທີ່ມັນຫຼາກຫຼາຍ ມັນກໍເລີຍຍັງຈະບໍ່ເຫັນວ່າໂຕຮູບພາບທີ່ເປັນໂອເວີເລແມ່ນໂຕໃດ. ສົມມຸດນີ້ເຮົາມີໂພສທີ່ມີຮູບພາບ ຫຼືມີຫຍັງ ເວລາເຮົາກົດເຂົ້າໄປນະ ມັນຈະມີຂຶ້ນມາເປັນພາບໂອເວີເລ ຈະມີໂທນສີພວກນີ້ຂຶ້ນມາ. ພວກນີ້ເຮົາສາມາດມາປັບນຳຫຼັງໄດ້ ທຸກຢ່າງຢູ່ໃນຄັສຕອມໄມ ປັບນຳຫຼັງໄດ້ໝົດເນາະ. ແລ້ວໂຕນີ້ເປັນອີເມດ ອີເມດແບັກກຣາວ ເມື່ອກີ້ນີ້ເປັນສີນະ ເປັນຄໍເລີແບັກກຣາວ ໂຕນີ້ເປັນອີເມດແບັກກຣາວ ກໍເອົາຮູບໃສ່ພື້ນຫຼັງໃຫ້ກັບຄອນເທັນ. ກໍຈະມີອອບຊັນປັບວ່າເຮັດຟິກ ຄັນຟິກກໍຮູບດຽວນະ ກໍຈະມີຟິກ ແລ້ວກໍມີຟູ ຟູກໍເປັນເຕັມ ແລ້ວກໍຣີພີດ. ໂຕສຸດທ້າຍຄັສຕອມນະຄັບ ປັບຕາມໃຈ ຢູ່ໃນນີ້ຈະເອົາອອກເນາະ ມີແຕ່ເຮັດຕົວຢ່າງໃຫ້ເບິ່ງຊື່ໆ. ແລ້ວໂຕຖັດໄປ ເບິ່ງ ເຮົາຈະມີເມນູເນາະ ດຽວເບິ່ງເມນູ. ສຳລັບເມນູນີ້ ຈະຢູ່ໃນວິດີໂອອີກຕົວໜຶ່ງທີ່ເຮັດໄປແລ້ວ ກ່ຽວກັບການສ້າງເມນູ ແຕ່ວ່າເຮົາສາມາດປັບຢູ່ນີ້ກໍໄດ້ ຫຼືໄປປັບຢູ່ພຸ້ນນີ້ໄດ້. ຢູ່ນີ້ກໍ ປົກກະຕິຕອນນີ້ມັນກໍເລືອກເປັນເມນເມນູທີ່ຢູ່ໃນທັອບ ເດັສທັອບ ເປັນເມນຕົວທຳອິດ ເຫັນບໍ່? ກະຢູ່ນີ້ຈະບໍ່ທັນປັບຫຍັງເທື່ອ ດຽວໄປໂຕຖັດໄປນະ ເປັນວິດເຈັດ. ວິດເຈັດນີ້ ໂຕທີ່ວົງໄວ້ເປັນສີແດງ ຢູ່ໃນເປັນຟູເຕີນະ ມັນຈະມີຟູເຕີ 1 ຟູເຕີ 2. ຟູເຕີ 1 ກໍຈະມີໂຕທີ່ມາກັບດີຟອລເນາະ ມັນມີຣີເຊັນໂພສ ມີເສີດ ມີຣີເຊັນຄອມເມັນ. ຈະລົບອອກກໍມີແຕ່ຕິກໃສ່ຣີມູຟ ຣີມູຟອອກເລີຍ. ອອກໄປໝົດລະ ຍັງເຫຼືອໂຕຟູເຕີ 2 ດຽວລອງໄປຣີມູຟໝົດກ່ອນ ຈຶ່ງຄ່ອຍມາເພີ່ມໃໝ່. ຣີມູຟ ຣີມູຟໄປ. ໂອເຄ ຕົວນີ້ຣີມູຟ ເຮົາກົດພັບບລິດ ຕົວນີ້ພັບບລິດກ່ອນ ມັນເປັນການເຊບຄ່ານະ. ທີນີ້ຖ້າວ່າຈະເພີ່ມ ເມື່ອກີ້ນີ້ຣີມູຟໄປ ທີນີ້ຢາກເພີ່ມໃໝ່ ສົມມຸດເຮົາຢາກເພີ່ມເອງເນາະ ເຮົາຢາກກຳນົດວ່າເຮົາຈະເພີ່ມວິດເຈັດຕົວໃດເຂົ້າມາ. ຕົວວິດເຈັດນີ້ມັນຈະມີເປັນ ເອີ້ນວ່າອອບຊັນຂອງຕົວເວີດເພຣສ ທຸກໂມດູນ ປລັກອິນທີ່ຕັ້ງໄປ ມັນສາມາດເອົາມາເຮັດເປັນວິດເຈັດ ແລ້ວເອົາມາສະແດງຜົນໄດ້. ເຊັ່ນວ່າຢູ່ໃນນີ້ ເຮົາບໍ່ທັນໄດ້ຕັ້ງປລັກອິນຫຍັງ ມັນກໍມີມານຳມັນຢູ່ ກໍຫຼາຍອັນເຕີບເນາະ. ເຊັ່ນວ່າຢູ່ໃນນີ້ລອງເອົາເປັນອາຊີບຢູ່ໃສ ເທິງລະ ຕົວນີ້ມັນຈະເປັນຄວາມໝາຍຄືເປັນໂພສທີ່ວ່າໂພສ ຫຼືບົດຄວາມທີ່ເຮົາເອົາລົງໄປດົນແລ້ວ ມັນຈະເກັບເປັນມື້ ເປັນປີ ເປັນເດືອນໄປ. ສຳລັບຄວາມທີ່ເຮົາເອົາລົງໄປເດືອນນີ້ ເດືອນແລ້ວ ເດືອນກ່ອນ ມັນຈະເກັບເປັນໄລຍະໆໄວ້. ສະນັ້ນຕົວນີ້ຄືແບບເປັນບົດຄວາມຍ້ອນຫຼັງເນາະ ດຽວຊິຂຽນໃສ່ວ່າບົດຄວາມຍ້ອນຫຼັງ. ບົດຄວາມຍ້ອນຫຼັງ ກໍຄືເບິ່ງຍ້ອນຫຼັງ ແຕ່ວ່າຢູ່ໃນນີ້ມັນຈະຂຶ້ນເປັນເດືອນ 1 2020 ເພາະວ່າບໍ່ທັນມີບົດຄວາມຫຼາຍນະ ຫາກະເຮັດ. ຕົວນີ້ເຮົາເຮັດໃຫ້ມັນເປັນດຣອບດາວ ກໍຄືເປັນເມນູລິດ ເຮົາກົດຢາກເບິ່ງເດືອນໃດ ຄັນມັນມີໄປຫຼາຍໆເທື່ອ ມັນກໍຊິມີເປັນເດືອນນີ້. ຖ້າວ່າໃນແຕ່ລະເດືອນມັນຈະມີບົດຄວາມແຕ່ລະອາທິດ ມັນກໍຈະມີເລືອກເປັນອາທິດໄປນຳ. ໂອເຄ ມາເບິ່ງໂຕນີ້ພັບບລິດໄປນະ ເອົາໂຕຟູເຕີ 2 ເພີ່ມເຂົ້າໄປ ຟູເຕີ. ສ່ວນຕົວທີ່ເຫັນຢູ່ໃນໜ້າປັດຈຸບັນນີ້ ມັນບໍ່ທັນໄດ້ຣີເຟຣຊເນາະ. ຣີເຟຣຊເບິ່ງເດ້ ກໍຈະມີຕົວນີ້ບົດຄວາມສະເພາະໃນເດືອນນີ້ ແຕ່ຖ້າເຮົາຜ່ານໄປອີກ 3 ເດືອນ ມັນກໍຈະມີອີກ 3 ເດືອນຍ້ອນຫຼັງ. ຟູເຕີ 2 ລອງແອັດວິດເຈັດເຂົ້າມາວ່າ ລອງເອົາເປັນ ເອົາປະຕິທິນຂຶ້ນເນາະ ປະຕິທິນ ມັນຈະຂຶ້ນເປັນຮູບປະຕິທິນ ເປັນຣຽວທາມເນາະ ປະຕິທິນທີ່ເຮົາ ມັນເຊັກຈາກເຄື່ອງຄອມພິວເຕີ ຖ້າມີອິນເຕີເນັດກໍຄືມັນເປັນເວລາໃນທາມໂຊນຫັ້ນແຫຼະ. ຂຽນໃສ່ປະຕິທິນ ແລ້ວກໍພັບບລິດໄປ ໂອເຄ ໂຕນີ້ແລ້ວລະ ເບິ່ງໃໝ່ອີກເທື່ອໜຶ່ງ ຣີເຟຣຊ ຂຶ້ນມາລະ ໂອເຄ ອັນນີ້ຖືວ່າເປັນການຄັສຕອມໄມເນາະ ກໍຖືວ່າອີກໂຕສຸດທ້າຍ ໂຕທີ່ເປັນກຳນົດໜ້າຫຼັກໃຫ້ກັບເວັບໄຊ ມັນຈະມີລາສໂພສກັບສະແຕຕິກ. ໂຕລາສໂພສແມ່ນເປັນຂໍ້ມູນລ່າສຸດ ເປັນໜ້າຂ່າວລ່າສຸດ ມັນຈະເປັນໜ້າຫຼັກ. ແຕ່ສະແຕຕິກແມ່ນໃຫ້ເຮົາກຳນົດວ່າເຮົາຢາກໄດ້ໜ້າໃດເປັນໜ້າຫຼັກ. ເຮົາອາດຈະໄປເຮັດເປັນໜ້າໜຶ່ງເປັນໂຮມເພຈ ເປັນໜ້າໜຶ່ງຂຶ້ນມາ ແລ້ວກໍມາກຳນົດຢູ່ນີ້ວ່າເລືອກໜ້ານີ້ເປັນໜ້າທຳອິດຂອງເວັບ. ເປີດເຂົ້າມາເລືອກກົດເຂົ້າໂລໂກ້ ກົດເຂົ້າຊື່ ມັນຈະຂຶ້ນມາໜ້ານີ້ກ່ອນໝູ່. ອັນນີ້ເອີ້ນວ່າໜ້າຫຼັກຂອງເວັບໄຊ. ດຽວຈະມີລາຍລະອຽດການເຮັດໜ້າຫຼັກວ່າເຮົາຊິຕົກແຕ່ງໜ້າຫຼັກໃຫ້ມັນຈັ່ງໃດ. ໂອເຄ ສຳລັບໂຕນີ້ກະຄັສຕອມໄມທີມທີ່ມາກັບມັນເນາະ ຖືວ່າໝົດເທົ່ານີ້.